ເຂດຊົນນະບົດ ບ້ານວົງວິໄລ ເມືອງພູວົງ ແຂວງອັດຕະປື ໄປຮັບໄປຊົມເນາະ ເຂດຊົນນະບົດທາງໝູ່ບ້ານຕາອູມເນາະ ໝູ່ບ້ານວົງຊົມພູນີ້ແຫຼະ. ດຽວບ່າວສີກະຊິໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ ໄປຮັບຊົມໄປເບິ່ງນຳກັນພີ່ນ້ອງ. ອັນນີ້ ໂອ້ ເບິ່ງເອົາເນາະ ເຮືອນນີ້ມັນເປັນສອງຊັ້ນທຸກຄົນເນາະ. ໂອ້ ເກືອບເລີຍ ລົດໃຫຍ່ນີ້ເນາະ ລົດບັນທຸກນີ້ເນາະ. ໂອ້ຍ ຜູ້ບ່າວ ຜູ້ບ່າວມາແຕ່ໃສ ຜູ້ບ່າວ ຊື້ນ້ຳມັນໄຖນາບໍ່ນີ້? ໂອ້ ໄປແລ້ວບໍ່ນາເອີຍ? ຍັງ ຍັງ ຍັງບໍ່? ຫວ່ານແລ້ວບໍ່ກະ? ຍັງເລີຍ ຍັງ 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 ເບິ່ງເອົານີ້ ຍັງວ່ານີ້ເນາະ ງາ ອັນນີ້ເສັ້ນທາງເມືອນານີ້ງາມກວ່ານີ້ ເບິ່ງເອົາ ຕາຍ ຕາຍ ໂອ້ ໜາບເນາະ. ພຸ້ນນະ. ບັນຍາກາດຢູ່ອັນນີ້ເນາະ ເຂດບ້ານວົງວິໄລ ເມືອງພູວົງ ແຂວງອັດຕະປື ພີ່ນ້ອງນີ້ເນາະ. ດຽວບ່າວສີກະຊິໄດ້ໄປອັບເດດເນາະ ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ ທາງໝູ່ບ້ານເນາະ ເຂດຊົນນະບົດເຜົ່າບຣາ ພີ່ນ້ອງ. ເອົາ ກາບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພາຍໃນ ແລະ ຕ່າງປະເທດເນາະ ທີ່ເຂົ້າມາຮັບຊົມຊ່ອງຢູທູບບ່າວສີຊົນນະບົດລາວ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ເນາະ ບ່າວສີກະຊິໄດ້ອັບເດດ ແລ້ວກະຊິໄດ້ພາພີ່ພານ້ອງໄປຮັບໄປຊົມເຂດຊົນນະບົດທາງອັນນີ້ເນາະ ໝູ່ບ້ານວົງວິໄລ ເມືອງພູວົງ ແຂວງອັດຕະປື ພີ່ນ້ອງ. ສ່ວນຫຼາຍແຖວເມືອງພູວົງເຮົານີ້ແມ່ນແຕ່ເຂດຊົນນະບົດນີ້ເນາະ ຫຼາຍທີ່ສຸດກວ່າໝູ່ພີ່ນ້ອງເນາະ ເປັນອັນນີ້ ເຂດບ້ານນອກບ້ານນາເນາະ ພີ່ນ້ອງເນາະ. ໄປພີ່ນ້ອງ ກ່ອນຮັບຊົມເນາະ ກະຢ່າລືມກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວສີເນາະ. ດຽວບ່າວສີກະໄດ້ພາພີ່ພານ້ອງໄປຮັບໄປຊົມເນາະ ເຂດຊົນນະບົດບ້ານວົງວິໄລ ເມືອງພູວົງ ແຂວງອັດຕະປື ໄປພີ່ນ້ອງ. ເນາະ ກະຊິໄດ້ອອກເດີນທາງນີ້ລະພີ່ນ້ອງເອີຍເນາະ. ໂອ້ ຕາຍ ຕາຍ. ໂອ້ຍ ບັນຍາກາດອັນນີ້ຍາມລະດູຝົນເນາະ ພາບບັນຍາກາດນີ້ສວຍງາມພີ່ນ້ອງ. ອໍ ໂທ້ ແລະເນາະ ຊິໄດ້ອັບເດດໃຫ້ພີ່ໃຫ້ນ້ອງເນາະ ໄດ້ຮັບໄດ້ຊົມ. ບາງຄົນກະຫຼາຍຄົນເນາະ ທີ່ຍັງບໍ່ທັນໄດ້ເຫັນທາງເຂດຊົນນະບົດເມືອງພູວົງເນາະ. ສ່ວນຫຼາຍໃນເຂດແຖວເມືອງພູວົງນີ້ແມ່ນແຕ່ຊົນນະບົດເຜົ່າບຣາພີ່ນ້ອງເນາະ. ບັນຍາກາດຍາມລະດູຝົນນີ້ສວຍສົດງົດງາມພີ່ນ້ອງເອີຍ. ສ່ວນຫຼາຍນີ້ກະເຂດທາງອັນນີ້ເນາະ ເຜົ່າບຣາເຮົານີ້ສ່ວນຫຼາຍນີ້ເຮັດໄຮ່ເຮັດສວນເຮັດນານີ້. ອັນນີ້ກະລະດູ ຮອດລະດູນາແລ້ວເນາະ ເຂົາເຈົ້າບໍ່ຄ່ອຍຢູ່ເຮືອນຢູ່ຊານພີ່ນ້ອງເອີຍນີ້ເນາະ. ແຕ່ຫຼັງນ້ອຍໆ ພີ່ນ້ອງເອີຍ. ນີ້ເຮືອນ ບ້ານວົງວິໄລພີ່ນ້ອງເນາະ ຕິດກັບບ້ານວົງຊົມພູເລີຍ. ແຕ່ກ່ອນນີ້ມັນ ອັນນີ້ເປັນດິນແດງແຕ່ກີ້ແຕ່ກ່ອນເນາະ. ທີ່ມີອັນນີ້ບໍລິສັດເຂື່ອນໄຟຟ້າ ໂຄງສ້າງມາເພິ່ນເຮັດທາງມາປູທາງເນາະ ມັນເປັນທາງຢາງແບບດຽວນີ້ເນາະພີ່ນ້ອງເອີຍ. ບໍ່ຄືທາງບ້ານບ່າວສີເນາະ ຍັງເປັນທາງດິນແດງຢູ່ ມັນເປັນຂຸມເປັນອັນນີ້ແຫຼະພີ່ນ້ອງເອີຍເນາະ ມີແຕ່ກ້ອນຫີນເປັນຂຸມນີ້ຫຼາຍເນາະ ທາງບໍ່ສະດວກໄປຜ່ານມາພີ່ນ້ອງເອີຍ ເນາະ. າກາດສົມບູນຢູ່ຍາມລະດູຝົນນີ້ ບໍ່ຄືລະດູແລ້ງລະເນາະ ອາກາດຮ້ອນລະດູແລ້ງ. ສ່ວນຫຼາຍນີ້ ອັນນີ້ເນາະ ເຂົາເຈົ້າບໍ່ຄ່ອຍຢູ່ບ້ານເນາະ. ພາບທຳມະຊາດສວຍງາມພີ່ນ້ອງເນາະ. ບັນຍາກາດຍາມແລງໆ ພີ່ນ້ອງເນາະ ບ່າວຊີກະໄດ້ອອກມາອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ ຕາມເຂດຊົນນະບົດ ວົງວິໄລເນາະ ວົງວິໄລເໜືອ ວົງວິໄລໃຕ້ ພີ່ນ້ອງເນາະ ຕິດກັບບ້ານວົງຊົມພູ ບ້ານວົງສຳພັນ ແລ້ວກະມີໝູ່ບ້ານວັງຍາງນະເນາະ. ໂທ້ເນາະ ບໍ່ຄ່ອຍມີຄົນຢູ່ເນາະ ຍາມນີ້ນີ້ເນາະ ໃກ້ຊິຮອດລະດູດຳນາແລ້ວພີ່ນ້ອງເອີຍເນາະ. ບາງຄົນກະໄດ້ເຮັດໄຮ່ໄຖນາແລ້ວເນາະ ບາງຄົນກະຍັງອອກຫາເງິນຫາຄຳຢູ່ເນາະ ບາງຄອບຄົວກະຍັງ ອັນນີ້ ມັນ ຫຼືວ່າສັກເຂົ້າເນາະ ເສຍຫຍ້າມັນ ສັກເຂົ້ານັ້ນແຫຼະ ບາງຄົນເນາະ. ເຂດໝູ່ບ້ານວົງວິໄລໃຕ້ ວົງວິໄລເໜືອ ພີ່ນ້ອງເອີຍ ບ່າວຊີກະໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ ພາບບັນຍາກາດຢູ່ເຂດບ້ານນອກບ້ານນານີ້ແຫຼະ ພີ່ນ້ອງເອີຍເນາະ. ສ່ວນຫຼາຍນີ້ກະແຖວເຂດບ້ານນອກບ້ານນານີ້ ບ້ານເຮົານີ້ກະຕິດກັບທົ່ງໄຮ່ທົ່ງນາເນາະ ມັນອຸດົມສົມບູນຄັກຢູ່ ພີ່ນ້ອງເອີຍເນາະ ພາບບັນຍາກາດທຳມະຊາດ. ນີ້ ໝູ່ບ້ານແຖວອັນນີ້ ວົງວິໄລນີ້ ສ່ວນຫຼາຍເຂົາເຈົ້າຢູ່ໄຮ່ຢູ່ສວນເນາະ ຢູ່ເສັ້ນທາງນີ້ແຫຼະ ຂຶ້ນເຂື່ອນໄຟຟ້ານ້ຳໂຂງ 2 ນ້ຳໂຂງ 3 ເນາະ ມາແຕ່ວິດ ອັນນີ້ວິດແຕ່ບ້ານວົງວິໄລນີ້ກະມີເຂົ້າທາງສວນເນາະ ອ້າຍ ມີແຕ່ເຮືອນກະຕູບເຂົາເຈົ້າເທົ່ານີ້ ພີ່ນ້ອງ. ໂອ້ ໂອ້ ເນາະ ຊິອາຍເພິ່ນເນາະ ຖ້າບ່າວຊີຢູ່ ໄປ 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 ພີ່ນ້ອງເອີຍ ບ່າວຊີກະຊິໄດ້ອັບເດດເນາະ ນີ້ອີກຍັງໝູ່ບ້ານໜຶ່ງ ກະຊິໄດ້ ມື້ນີ້ເນາະ ບ່າວຊີກະຊິໄດ້ໄປອັບເດດສອງໝູ່ບ້ານເລີຍເນາະ. ກະຄືບ້ານ ອັນນີ້ບ້ານຕາອູມເນາະ ແຕ່ກ່ອນເຂົາເຈົ້າເອີ້ນວ່າບ້ານຕາອູມ ແຕ່ວ່າດຽວນີ້ເຂົາເອີ້ນວ່າບ້ານວົງຊົມພູເນາະ ວົງຊົມພູນີ້ແຫຼະພີ່ນ້ອງເອີຍ ເຂົາຍຸກສະໄໝແຫຼະ ບໍ່ຄືແຕ່ກ່ອນເນາະ ເຂົາເອີ້ນວ່າບ້ານວົງຊົມພູ. ນີ້ພີ່ນ້ອງ ປ້າຍອັນນີ້ເຂື່ອນໄຟຟ້ານ້ຳໂຂງ 2 ແລະ ນ້ຳໂຂງ 3 ເນາະ ພາບເບື້ອງໜ້າກະໄປຮອດເມືອງພູວົງ ທາງອັນນີ້ໄປຮອດບ້ານນ້ຳງານ. ໄປໃນເມືອງໜຶ່ງ. ໂອເຄ ໂອເຄ. ນີ້ແຫຼະ ທາງອັນນີ້ ໝູ່ບ້ານສີຂາວ ອັນນີ້ບ້ານພູໂຮມເຮົານີ້ແຫຼະ ບ້ານບ່າວຊີເນາະ ມັນເປັນ ດຽວບ່າວຊີກະຊິໄດ້ອັບເດດເນາະ. ນີ້ເຫັນບໍ່ ໝູ່ບ້ານນີ້ກະຕິດກັບທົ່ງໄຮ່ທົ່ງນາເລີຍພີ່ນ້ອງເອີຍ. ໂທ້ ເນາະ ພີ່ນ້ອງ ເມື່ອກີ້ນີ້ບ່າວຊີກະໄດ້ອັບເດດເນາະ ຕາມພາບນັ້ນເນາະ ເປັນອັນນີ້ ບ້ານວົງວິໄລເໜືອ ແລະ ວົງວິໄລໃຕ້ເນາະ. ມັນອັນນີ້ ມີແຕ່ທົ່ງໄຮ່ທົ່ງນາເລີຍພີ່ນ້ອງເອີຍເນາະ. ອັນນີ້ກະເຂດ ອັນນີ້ບ້ານວົງຊົມພູແຖວນີ້ເນາະ. ນີ້ ດຽວກະບ່າວຊີກະຊິໄດ້ໄປອັບເດດ ຊິເຂົ້າໝູ່ ອັນນີ້ ໝູ່ບ້ານ ເສັ້ນທາງເຂົ້າບ້ານພູໂຮມ ແລ້ວກະມີບ້ານໂນນເນາະ. ແຕ່ກີ້ແຕ່ກ່ອນເຂົາເຈົ້າເອີ້ນວ່າບ້ານໂນນນີ້ແຫຼະ ແຕ່ວ່າດຽວນີ້ເຂົາມັກເອີ້ນວ່າບ້ານວົງຊົມພູເນາະ ເພາະວ່າມັນຕິດກັບບ້ານວົງຊົມພູເລີຍເນາະ. ແລ້ວກະບ່າວຊີກະຊິໄດ້ໄປອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ ພີ່ນ້ອງເອີຍເນາະ ທາງເຂດຊົນນະບົດເນາະ. ເຂົາເຈົ້າຢູ່ນີ້ກະໄດ້ໄຖຫຸດແລ້ວເດ້ນີ້ເນາະ. ໂທ້ ພາບບັນຍາກາດຍາມແລງໆ ພີ່ນ້ອງເອີຍເນາະ. ບ່າວຊີຄິດວ່ານີ້ເດ້ ກ້ານີ້ບໍ່ແມ່ນເນາະ ເຂົາຫວ່ານຜົງເລີຍ. ໂອ້ໂຫ ງາມໆຢູ່ເນາະ ເຂົ້າ. ອ້າວ ຄືວ່າມີແບ້ ເອີຍ ໝົດແລ້ວເຂົ້ານີ້ ເຂົ້າເຂົາເຈົ້າເນາະ ແບ້ກິນແລ້ວ ແບ້ເຂົ້າໄປກິນເຂົ້າແລ້ວລຽບຮ້ອຍບັດນີ້ເນາະ. ລັກຫົວນີ້ບໍ່ຢູ່ນີ້ ເຂົາໃສ່ຕາໜ່າງຢູ່ ແຕ່ວ່າບໍ່ຢູ່ເນາະ ແບ້ມັນເຂົ້າໄດ້ຢູ່ນີ້ ມັນເຂົ້າທາງປະຕູເຂົ້ານີ້ແຫຼະນະ. ເອົາ ພີ່ນ້ອງເນາະ ໄປ ດຽວບ່າວຊີກະໄດ້ພາພີ່ພານ້ອງໄປຮັບໄປຊົມເນາະ ເຂດຊົນນະບົດທາງໝູ່ບ້ານຕາອູມເນາະ ໝູ່ບ້ານວົງສົມພູນນີ້ແຫຼະ. ດຽວບ່າວຊີກະຊິໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ ໄປຮັບຊົມໄປເບິ່ງນຳກັນພີ່ນ້ອງ. ໄປພີ່ນ້ອງເນາະ ດຽວບ່າວຊີກະໄດ້ພາພີ່ພານ້ອງເນາະ ໄປຮັບຊົມທາງເຂົ້າໝູ່ບ້ານພູໂຮມເນາະ ເສັ້ນທາງມັນເປັນແນວໃດພີ່ນ້ອງເນາະ. ນີ້ມາເບິ່ງເອົາພີ່ນ້ອງ ເສັ້ນທາງເຂົ້າໝູ່ບ້ານພູໂຮມ ແລ້ວກະອັນນີ້ ວິດແຕ່ບ້ານວົງຊົມພູ ກະເປັນບ້ານໂນນ ແລ້ວກະບ້ານພູໂຮມເນາະ. ພາກໃຕ້ມັນ ອັນນີ້ເປັນໝູ່ບ້ານພູໄຊ ແລ້ວກະວຽງໄຊ ພີ່ນ້ອງເອີຍ. ນີ້ເບິ່ງເອົາພີ່ນ້ອງ ເປັນຈັ່ງໃດເນາະ ເສັ້ນທາງອັນນີ້ເຂົ້າໝູ່ບ້ານພູໂຮມນີ້ພີ່ນ້ອງເອີຍ. ເອີຍ ຍັງເປັນເສັ້ນທາງແຕ່ກີ້ແຕ່ກ່ອນເນາະ ແຕ່ດັ້ງເດີມນີ້ແຫຼະເນາະ. ມັນຍັງເປັນເສັ້ນທາງດິນແດງຢູ່. ມີແຕ່ທົ່ງໄຮ່ທົ່ງນາເລີຍພີ່ນ້ອງເອີຍ. ແລະ ອີກຈັກໜ້ອຍກໍຮອດແລ້ວເນາະ ເຂົ້າຮອດທາງສາມແຍກ ແລ້ວກໍຊິໄດ້ໄປເຂົ້າອັບເດດທາງໝູ່ບ້ານໂນນອີກພີ່ນ້ອງ. ນີ້ພີ່ນ້ອງເນາະ ໄປທາງຊື່ນີ້ກະ ອັນນີ້ ໄປທາງຊ້າຍນີ້ເປັນ ອັນນີ້ເຂົ້າໝູ່ບ້ານພູໂຮມເນາະ ໄປທາງຂວານີ້ກະ ອັນນີ້ໝູ່ບ້ານ ອັນນີ້ພີ່ນ້ອງ ໝູ່ບ້ານໂນນເນາະ. ນີ້ແຫຼະພີ່ນ້ອງ ໂອ້ ຍັງເປັນທາງດິນແດງ ທາງອັນນີ້ສະໄໝແຕ່ກ່ອນເນາະ ແຕ່ກີ້ແຕ່ກ່ອນ ແຕ່ດັ້ງເດີມແຫຼະເນາະ ຍັງເປັນເສັ້ນທາງດິນແດງຄືເກົ່າພີ່ນ້ອງ. ບ້ານນອກບ້ານນາເນາະພີ່ນ້ອງ. ສ່ວນຫຼາຍນີ້ມີແຕ່ເຂດຊົນນະບົດ ເຂດອັນນີ້ເນາະ ສ່ວນຫຼາຍນີ້ເປັນອັນນີ້ ເຜົ່າເຮົານີ້ແຫຼະເນາະ. ເຂດເມືອງພູວົງເຮົານີ້ກະຫຼາຍ ເຂດຊົນນະບົດເຜົ່າເຮົານີ້ແຫຼະພີ່ນ້ອງເອີຍ. ບໍ່ມີຄົນຢູ່ເນາະ ແບບອັນນີ້ເຮືອນຮ້າງເລີຍເນາະ. ອັນນີ້ຄົນບໍ່ຄ່ອຍຢູ່ບ້ານພີ່ນ້ອງ. ນີ້ມັນເປັນບ້ານໂນນພີ່ນ້ອງ ບ້ານຕາອູມນີ້ແຫຼະເນາະ. ຊິກະໄດ້ອັບເດດເນາະ ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມພາບບັນຍາກາດຍາມແລງໆ ພີ່ນ້ອງເອີຍເນາະ. ນີ້ ຍາມລະດູຝົນນີ້ ພາບບັນຍາກາດກະສວຍສົດງົດງາມຢູ່ພີ່ນ້ອງເອີຍ. ມີແຕ່ຫຍ້າເນາະ ມັນຮົກ ຄືຊິບໍ່ມີຄົນຢູ່ເນາະ ແຖວບ້ານນີ້ເນາະ ງຽບສະຫງັດຢູ່. ໂອ້ ເຮືອນນີ້ຫຼັງນີ້ງາມເນາະ ເຂົາກຳລັງສ້າງໃໝ່ໆເລີຍ. ໂອ້ ມີຢູ່ ມີຢູ່ ຄົນຢູ່ເນາະ ມີແຕ່ຜູ້ສາວເດ້ນີ້. ປາດໂທ້ເນາະ. ນີ້ແຫຼະພີ່ນ້ອງເອີຍເນາະ. ເຮືອນນີ້ກໍຕິດກັນແລ້ວເດ້ນີ້ ເຮືອນຫຼັງນີ້ເນາະ. ແຕ່ເຮືອນຫຼັງນ້ອຍໆ ພີ່ນ້ອງ. ເອົ້າ ໂອ້ໂຫ ປ້າໂທ້ ຄົນຄັກພີ່ນ້ອງນີ້. ໂອ້ ເບິ່ງເອົາເນາະ ເຮືອນນີ້ມັນເປັນສອງຊັ້ນທຸກຄົນເນາະ. ປ້າໂທ້ ເຂດໂຮງຮຽນປະຖົມເນາະ ບ້ານຕາອູມ. ໄປເນາະ ຊິພາເລາະໄປອັນນີ້ ອັບເດດທົ່ວໝູ່ບ້ານນີ້ແຫຼະເນາະ ໝູ່ບ້ານຕາອູມນີ້ແຫຼະ. ມື້ນີ້ເນາະ ບ່າວຊີກະໄດ້ອັບເດດສອງໝູ່ບ້ານເລີຍເນາະ. ທຳອິດກະບ່າວຊີໄດ້ອັບເດດເນາະ ທາງອັນນີ້ ໝູ່ບ້ານວົງວິໄລເໜືອ ແລະ ວົງວິໄລໃຕ້ເນາະ ເປັນໝູ່ບ້ານຕິດກັນເລີຍເນາະ. ແລ້ວກະບ່າວຊີກະໄດ້ອັບເດດອັນນີ້ ທາງເຂດອັນນີ້ ຊົນນະບົດບ້ານຕາອູມພີ່ນ້ອງເນາະ ເຂດພວກເຮົານີ້ແຫຼະພີ່ນ້ອງເນາະ. ຍາມລະດູຝົນນີ້ເນາະ ມັນເປັນອັນນີ້ ມີທ່ຽວເດີນບ້ານນີ້ ສ່ວນຫຼາຍມັນມີຫຍ້າ ຫຍ້າມັນຂຽວເນາະພີ່ນ້ອງເອີຍ. ແບບມັນ ສ່ວນຫຼາຍນີ້ຄືຊິບໍ່ມີຄົນຢູ່ບ້ານນີ້ເນາະ ຄືວ່າມັນຮົກແທ້ ຮົກຫຼາຍໆ ພີ່ນ້ອງເອີຍ. ໂອ້ຍເນາະ ບັນຍາກາດຍາມລະດູຝົນນີ້ສວຍງາມພີ່ນ້ອງນີ້ເນາະ. ເອົາ ເສັ້ນທາງເນາະ ມັນເປັນທາງດິນແດງຢູ່. ຮູ້ວ່າເນາະ ໝູ່ບ້ານເທື່ອນີ້ມັນອັນນີ້ຫຼາຍຈັກຄອບຄົວ. ເຂດບ້ານນອກບ້ານນາບ້ານເຮົານີ້ແຫຼະພີ່ນ້ອງເອີຍ. ໂອ້ ອັນນີ້ນາ ອັນນີ້ຈະເປັນ ແມ່ນຫຍັງນີ້ເນາະ ຫ້ອງການບໍ່? ບ້ານວົງຊົມພູເນາະ ເຂົາເອີ້ນເນາະ ເຂົາບໍ່ໄດ້ເອີ້ນວ່າບ້ານຕາອູມແຫຼະພີ່ນ້ອງເອີຍ. ເຂດຊົນນະບົດທາງບ້ານນອກບ້ານນາແຫຼະພີ່ນ້ອງເອີຍ. ບາງຄອບຄົວເນາະ ບາງຄົນກໍໄດ້ຢູ່ເຮືອນຢູ່ຊານ ບາງຄອບຄົວກໍໄດ້ຢູ່ໄຮ່ຢູ່ສວນນີ້ແຫຼະ ເພາະວ່າຍາມນີ້ຍາມລະດູໄຮ່ລະດູນາແຫຼະພີ່ນ້ອງເອີຍ ລະດູຊິໄດ້ເຮັດນາແຫຼະພີ່ນ້ອງເນາະ. ໂທ້ ມັນສຸດແລ້ວບໍ່ນີ້ໝູ່ບ້ານນີ້? ເສັ້ນທາງນີ້ມັນໄປຮອດໃສ ຮອດທົ່ງນາບໍ່ເນາະ? ມັນສຸດພຽງນີ້ແຫຼະພີ່ນ້ອງເນາະ. ໂທ້ ພາບບັນຍາກາດຢູ່ອັນນີ້ເນາະ ເບື້ອງໜ້ານີ້ກະເປັນທາງເມືອນາພີ່ນ້ອງເອີຍ ເປັນທົ່ງນາເລີຍເນາະ. ມັນສຸດພຽງນີ້ແຫຼະ ໝູ່ບ້ານວົງຊົມພູພີ່ນ້ອງ. ພຸ້ນນະເນາະ ພາບບັນຍາກາດຍາມລະດູແລ້ງ ຍາມແລ້ງໆ ພີ່ນ້ອງເນາະ ຍາມແລ້ງນີ້ແຫຼະເນາະ ບັນຍາກາດກະສວຍສົດງົດງາມຢູ່ ຍັງເປັນເຂດຊົນນະບົດຢູ່ເນາະ ນີ້. ທາງບ້ານນອກບ້ານນາເນາະ. ຜູ້ສາວນີ້ ຫຼືວ່າເມຍເຂົານີ້ເນາະ ພີ່ນ້ອງ. ໂອ້ ຜູ້ສາວ ຜູ້ສາວເນາະ ຜູ້ສາວບ້ານວົງຊົມພູ ພີ່ນ້ອງເອີຍ. ໄປ ດຽວບ່າວຊີກະຊິໄດ້ໄປທາງອັນນີ້ເນາະ ສາມແຍກນີ້ ບໍ່ຮູ້ວ່າມັນຊິມີໝູ່ບ້ານຫຼືບໍ່ແຖວນີ້ເນາະ ມັນເປັນທາງຊອຍບໍ່ນີ້ນະ. ໂອ້ ຜູ້ສາວ ຫຼັງນ້ອຍເນາະ ເປັນແຕ່ຂີ້ຕະກອນພີ່ນ້ອງເນາະ. ຍ່າງມາແຕ່ໃສນີ້ນ້ອງສາວ? ບໍ່ ໂອ້ ຜູ້ສາວນ້ອຍເນາະ ສາວບ້ານ. ບ້ານດຽວນີ້ມັນຊິອັນນີ້ໄປ ມັນຊິອັນນີ້ມີຫຼາຍຄອບຄົວສ່ຳໃດເນາະ ນີ້ນະ. ສ່ວນຫຼາຍນີ້ເຫັນແຕ່ຜູ້ສາວເດ້ຢູ່ນີ້ ຜູ້ສາວກໍຫຼາຍເນາະ ແຖວໝູ່ບ້ານວົງຊົມພູ ພີ່ນ້ອງເອີຍ. ສາວນ້ອຍເນາະ ກຳລັງຮຽນຢູ່ ຍັງເປັນເດັກ ນັກຮຽນຢູ່. ໂທ້ ຍັງເນາະ ບໍ່ມີຄົນຢູ່. ໂອ້ ພູຜາປ່າເນາະ ຍັງສ່ວນຫຼາຍນີ້ປ່າຫຼາຍຢູ່ແຖວ ສປປ ລາວເຮົານີ້ ຍັງເປັນປ່າເປັນດົງຢູ່ ກະເປັນໝູ່ບ້ານແຫຼະເນາະ ແຕ່ວ່າມັນຍັງເປັນປ່າເປັນດົງຫຼາຍ. ໄປທາງນີ້ກະໄປຮອດອັນນີ້ ກະຮອດທາງເຂົ້າໝູ່ບ້ານໂພງຄືກັນພີ່ນ້ອງເອີຍ ນີ້. ນີ້ເນາະ ບ້ານເຮົານີ້ກະຕິດກັບທົ່ງໄຮ່ທົ່ງນາເລີຍເດ້ນີ້. ເຮືອນມີແຕ່ຫຼັງງາມໆເນາະ ເຂົາເຮັດຢູ່ນາເດ້ນີ້ ເຂົາປູກຢູ່ນາພີ່ນ້ອງເນາະ. ເຂົາເຈົ້າທາງນີ້ກະໄດ້ຫວ່ານກ້າແລ້ວພີ່ນ້ອງ ນີ້ເດ້ເນາະ ແຕ່ຍັງບໍ່ທັນໄດ້ໄຖນາ ບໍ່ທັນໄດ້ດຳເນາະ ບໍ່ທັນຮອດລະດູ. ໂທ້ ເສັ້ນທາງ ອັນຕະລາຍພີ່ນ້ອງເອີຍ. ນີ້ ຮອດເສັ້ນທາງເຂົ້າໝູ່ບ້ານໂພມແລ້ວເນາະ ມັນເປັນທາງແຍກເລີຍນີ້ ທາງລັດເລີຍ. ໂອ້ ເກືອບເລີຍ ລົດໃຫຍ່ນີ້ເນາະ ລົດບັນທຸກນີ້ເນາະ. ເບິ່ງເອົາເນາະ ເສັ້ນທາງເມືອບ້ານພູໂຮມພີ່ນ້ອງເອີຍ. ໂອ້ຍ ຍາມລະດູຝົນນີ້ແຮງໜັກເລີຍນີ້ ເປັນຂຸມຂະໜາດເນາະ ມັນແບບເປັນໜອງແລ້ວໄດ໋ນີ້. ໂອ້ຍ ຜູ້ບ່າວ ຜູ້ບ່າວມາແຕ່ໃສ ຜູ້ບ່າວ ຊື້ນ້ຳມັນໄຖນາບໍ່ນີ້? ໂອ້ ໄປແລ້ວບໍ່ນາເອີຍ? ຍັງ ຍັງ ຍັງບໍ່? ຫວ່ານແລ້ວບໍ່ກ້າ? ຍັງເລີຍ ຍັງ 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 ໂອ້ ໄປກ່ອນເດີ. ມາພໍ້ນ້ອງຊາຍເນາະ ເພິ່ນມາຊື້ນ້ຳມັນນີ້ ເອົາລົດໄຖແລ້ວນີ້ເນາະ ເພາະວ່າເອົາລົດຈັກນີ້ເມືອພູວົງນີ້ມັນກະລຳບາກໜ້ອຍໜຶ່ງເນາະ ເສັ້ນທາງມັນບໍ່ດີເນາະ. ເຂດໝູ່ບ້ານເນາະ ບ້ານວົງຊົມພູເດ້ນີ້ເດ້ ວິດບ້ານວົງຊົມພູກະຊິໄດ້ຮອດອັນນີ້ ໝູ່ບ້ານໂພມເຮົາແຫຼະພີ່ນ້ອງ. ບໍ່ກ້າຫຼິ້ນລົດໄວເລີຍພີ່ນ້ອງ ເສັ້ນທາງນີ້. ເບິ່ງເອົາເນາະ. ປາດໂທ້ ພີ່ນ້ອງເອີຍ ທາງນີ້ເນາະ ກະຍ້ອນດອກ ບ່າວສີໃສ່ນ້ຳມັນ 30,000 ກີບເນາະ ພໍດີຮອດບ້ານໂພມກະນ້ຳມັນເບິດເລີຍ ເບິດຖັງເລີຍ ຍ້ອນວ່າເຮົາຂີ່ລົດຄ່ອຍໂພດ ເລີຍວ່າເສັ້ນທາງນີ້ມັນແບບມັນໂຫດເກີນນະພີ່ນ້ອງເອີຍ ເບິ່ງເອົານີ້. ຍັງວ່ານີ້ເນາະ ງາ ອັນນີ້ເສັ້ນທາງເມືອນານີ້ງາມກວ່ານີ້ ເບິ່ງເອົາ ຕາຍ ຕາຍ. ຈະເຂົ້າໃນເມືອງແລ້ວພີ່ນ້ອງເອີຍເນາະ. ໃສ່ນ້ຳມັນແກ້ວ ສອງແກ້ວຈັ່ງຮອດເດ້ພີ່ນ້ອງເອີຍ. ນີ້ ໂອ້ ຜູ້ບ່າວ ໂອ້ ຜູ້ບ່າວ ຜູ້ບ່າວ ພຸ້ນນະ ມີໄດ໋ລົດບັນທຸກນີ້ນະ. ໂອ້ ກະຍ້ອນດອກ ທາງມັນເສຍຫາຍເນາະ. ສ່ວນຫຼາຍນີ້ລົດບັນທຸກນີ້ແຫຼະ ມັນທ່ຽວມາ ທ່ຽວໄປທ່ຽວມານີ້ນະ. ເບິ່ງເອົາພີ່ນ້ອງເອີຍ. ໂອ້ ໂອ້ ຂາດເນາະ. ພຸ້ນນະ ໂອ້ ຮັບບໍ່ໄດ້ແນວນີ້ນີ້ນະ. ມີແຕ່ເປັນຂຸມເປັນອັນນີ້ເລີຍເນາະ ເສັ້ນທາງເຮົານີ້ນະ. ຍັງດີເສັ້ນທາງເມືອນາເນາະ ເມືອໄຮ່ເມືອສວນເນາະ ງາມກວ່າ. ໂອ້ ໂທ້ ວານນີ້ບ່າວສີກະໄດ້ໄປຕະຫຼາດເນາະ ພໍດີໃສ່ນ້ຳມັນ 30 ພັນນະ 30 ພັນກີບເນາະ ກັບໄປກັບມາກະເບິດ ເບິດທາງເລີຍ ຮອດເຮືອນນະ. ເມືອຮອດເຮືອນເບິ່ງນ້ຳມັນ ວ່າຊິໄດ້ເມືອສວນ ນ້ຳມັນບໍ່ມີແຫຼະ.